ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 9 ການລົ້ມສະຫຼາຍຂອງລະບົບ Gold Standard. ປັດຈຸບັນ, ຄົນສ່ວນຫຼາຍຍັງຄິດວ່າ ການພິມເງິນເຈ້ຍອອກມາໃຫ້ປະຊາຊົນແຕ່ລະປະເທດໃຊ້ນັ້ນ ແມ່ນຍັງນຳໃຊ້ຄຳເປັນໂຕສຳຮອງມູນຄ່າໃຫ້ແກ່ເງິນເຈ້ຍທີ່ຖືກພິມອອກມານັ້ນຢູ່. ແຕ່ຄວາມເປັນຈິງແລ້ວ, ເງິນທີ່ມີຄຳເປັນໂຕສຳຮອງມູນຄ່າ ຍັງເຫຼືອພຽງເງິນສະກຸນໂດລາສະຫະລັດເທົ່ານັ້ນ, ສ່ວນເງິນສະກຸນອື່ນຂອງແຕ່ລະປະເທດທົ່ວໂລກ ແມ່ນຖືກສຳຮອງແທນດ້ວຍເງິນໂດລາສະຫະລັດມາຕັ້ງແຕ່ປີ 1944 ຫຼັງສົງຄາມໂລກຄັ້ງທີສອງສິ້ນສຸດລົງນັ້ນເອງ. ໂດຍທີ່ອາເມລິກາໄດ້ໃຫ້ຄຳໝັ້ນສັນຍາວ່າຈະບໍ່ພິມເງິນໂດລາເກີນມູນຄ່າຄຳທີ່ຕົນສຳຮອງໄວ້ຢູ່ຢ່າງເດັດຂາດ. ຕໍ່ມາ, ຄຳໝັ້ນສັນຍາທີ່ອາເມລິກາເຄີຍໃຫ້ໄວ້ກັບທຸກໆຊາດໃນໂລກ ວ່າຈະບໍ່ພິມເງິນເກີນມູນຄ່າຄຳທີ່ຕົນມີສຳຮອງໄວ້ໃນຄັງ ກໍຖືກທຳລາຍລົງ, ຍ້ອນໄລຍະນັ້ນ ອາເມລິກາຕ້ອງໃຊ້ເງິນຈຳນວນມະຫາສານເຂົ້າໃນການເຮັດສົງຄາມຢູ່ເຂດອິນໂດຈີນ ຫຼື ທີ່ເອີ້ນກັນວ່າສົງຄາມຫວຽດນາມນັ້ນເອງ. ໃນຕົວຈິງ, ສປປ ລາວເຮົາກໍເປັນໜຶ່ງປະເທດທີ່ໄດ້ຮັບຜົນກະທົບໂດຍກົງຈາກການເຮັດສົງຄາມຂອງອາເມລິກາໃນເວລານັ້ນ ແລະ ສາມາດປົດປ່ອຍໄດ້ໃນປີ 1975. ເມື່ອອາເມລິກາຕ້ອງການໃຊ້ເງິນຈຳນວນຫຼາຍເພື່ອສະໜອງໃຫ້ແກ່ການເຮັດສົງຄາມຫວຽດນາມ, ຈຶ່ງມີການລັກພິມເງິນໂດລາອອກມາເກີນກວ່າມູນຄ່າຄຳທີ່ຕົນສຳຮອງໄວ້ໃນຄັງ. ເບື້ອງຕົ້ນຍັງພິມບໍ່ຫຼາຍ, ແຕ່ລະປະເທດທົ່ວໂລກກໍຍັງບໍ່ຮູ້, ແຕ່ພໍພິມອອກມາຫຼາຍໆ ກໍສົ່ງຜົນໃຫ້ເງິນເຟີ້ໄປທົ່ວໂລກເລີຍ, ຈົນແຕ່ລະປະເທດກໍເກີດຄວາມສົງໄສໃນໂຕຂອງອາເມລິກາ ວ່າຍັງຮັກສາຄຳໝັ້ນສັນຍາໃນການພິມເງິນຢູ່ບໍ່. ຕໍ່ມາ, ປະເທດຝຣັ່ງກໍວັດໃຈກັບອາເມລິກາເລີຍ, ດ້ວຍການນຳເອົາເງິນໂດລາໄປສະເໜີແລກປ່ຽນກັບຄຳທີ່ສຳຮອງໄວ້ໃນຄັງອາເມລິກາ ແລະ ແລ້ວກໍໂປະແຕກ. ອາເມລິກາຖືກຝຣັ່ງ ແລະ ປະເທດຕ່າງໆທົ່ວໂລກຈັບໄດ້ວ່າ ຄຳທີ່ມີຢູ່ໃນຄັງສຳຮອງມີບໍ່ພຽງພໍທີ່ຈະຄ້ຳຄ່າເງິນໂດລາທີ່ຕົນພິມອອກມາແລ້ວ. ທ່ານຮູ້ບໍ່ວ່າອາເມລິກາແກ້ໄຂບັນຫານີ້ໄດ້ແນວໃດ? ຫຼາຍຄົນຄືຊິຄິດວ່າອາເມລິກາອາດຈະມີນະໂຍບາຍໃນການຢຸດພິມເງິນເພີ່ມ, ຊື້ເງິນໂດລາກັບຄືນເພື່ອຫຼຸດປະລິມານເງິນໂດລາໃນຕະຫຼາດລົງ, ເຮັດໃຫ້ເງິນເຟີ້ຫຼຸດລົງ ແລະ ວິທີອື່ນໆ. ແຕ່ບໍ່ແມ່ນ. ອາເມລິກາກໍຄືອາເມລິກາ. ຄືທີ່ເຫັນກັນຢູ່ຮອດທຸກມື້ນີ້ກໍບໍ່ມີຫຍັງແຕກຕ່າງກັນ. ເຊິ່ງຕອນນັ້ນ ອາເມລິກາອອກມາປະກາດໃຫ້ຊາວໂລກຮັບຮູ້ເລີຍວ່າ ນັບຕັ້ງແຕ່ປີ 1971 ເປັນຕົ້ນໄປ, ເງິນໂດລາຈະບໍ່ໄດ້ນຳໃຊ້ຄຳສຳຮອງມູນຄ່າອີກຕໍ່ໄປ. ຄົນທີ່ປະກາດນີ້ແມ່ນທ່ານປະທານາທິບໍດີ ຣິຊາດ ນິກສັນ. ຄົນທົ່ວໂລກຈຶ່ງເອີ້ນເຫດການນີ້ວ່າ ນິກສັນຊັອກ. ໝາຍຄວາມວ່າ ນັບຕັ້ງແຕ່ປີ 1971 ເປັນຕົ້ນມາ, ລະບົບການເງິນໂລກທີ່ມີຄຳເປັນໂຕສຳຮອງມູນຄ່າໃຫ້ນັ້ນໄດ້ສິ້ນສຸດລົງແລ້ວ ແລະ ອາເມລິກາສາມາດພິມເງິນໂດລາອອກມາໃຊ້ເທົ່າໃດກໍໄດ້, ຍ້ອນວ່າທຸກສະກຸນເງິນທົ່ວໂລກທີ່ນຳໃຊ້ເງິນໂດລາເປັນຄັງສຳຮອງນັ້ນ ກໍໄດ້ຮັບຜົນກະທົບໄປຕາມໆກັນ ແລະ ຮ້າຍແຮງກວ່ານັ້ນ ຄືທຸກສະກຸນເງິນທົ່ວໂລກຈະຖືກພິມອອກມາເທົ່າໃດກໍໄດ້. ຈົນຮອດປັດຈຸບັນນີ້ ທົ່ວໂລກຍັງບໍ່ມີອົງກອນໃດຈະສາມາດກວດສອບ ຫຼື ຄຳນວນໄດ້ວ່າ ໃນລະບົບການເງິນທົ່ວໂລກນີ້ມີເງິນແທ້ຈິງມູນຄ່າເທົ່າໃດ, ເຊິ່ງພວກເຮົາຈະເອີ້ນເງິນໃນຍຸກນີ້ວ່າລະບົບເງິນຟຽດ. ໃນຍຸກເງິນຟຽດ ທີ່ລັດຖະບານແຕ່ລະປະເທດສາມາດພິມເງິນອອກມາໃຊ້ເອງແບບບໍ່ອັ້ນໄດ້ນີ້ ໄດ້ສົ່ງຜົນກະທົບຕໍ່ລະບົບການເງິນຂອງແຕ່ລະປະເທດ, ໂດຍສະເພາະກໍແມ່ນປະຊາຊົນທຸກທົ່ວໜ້າຂອງແຕ່ລະປະເທດນັ້ນ ໄດ້ປະເຊີນກັບບັນຫາທາງດ້ານການເງິນຢ່າງໜັກ, ລວມທັງໂຕເຮົາໃນຍຸກນີ້ພ້ອມ. ສ່ວນວ່າຜົນກະທົບຈາກຍຸກເງິນຟຽດທີ່ມີການພິມເງິນບໍ່ອັ້ນນັ້ນ ຈະມີຜົນກະທົບຕໍ່ຫຍັງແດ່ ຄືແນວໃດນັ້ນ, ເຮົາຈະໄປຕິດຕາມຟັງນຳກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ທາງຊ່ອງ Dr. Financial ແດ່ເດີ້. ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.